ພິທີປະກາດສ້າງຕັ້ງຕາແສງໄຊຈະເລີນ ເປັນຕາແສງທຳອິດໃນຈຳນວນສາມຕາແສງຂອງເມືອງປາກຊັນ ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 24 ມີນາ 2026 ພາຍໃຕ້ການເປັນປະທານຂອງທ່ານ ແສງອະລຸນ ແສງອະພອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປາກຊັນ, ໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ຄຸນພະໄຊ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຄະນະຊຸກຍູ້ສ້າງຕັ້ງຕາແສງຂັ້ນແຂວງ, ເມືອງ, ອຳນາດການປົກຄອງບ້ານ, ແຂກຖືກເຊີນເຂົ້າຮ່ວມ. ຕາແສງໄຊຈະເລີນ ຂຶ້ນກັບເມືອງປາກຊັນ ແຂວງບໍລິຄຳໄຊ, ມີເນື້ອທີ່ທັງໝົດ 21,313 ກິໂລແມັດ, ລວມມີ 20 ຊຸມຊົນຄື ຊຸມຊົນຫ້ວຍສຽດ, ອະນຸສອນໄຊ, ໂພນໄຊເໜືອ, ຊະນະໄຊ, ໂຮງໄຊ, ທົ່ງນ້ອຍ, ທົ່ງໃຫຍ່, ນາຈິກ, ຫາງເສັງສະຫວ່າງ, ກ້ວຍອຸດົມ, ນ້ຳງຽບ, ສີວິໄລ, ມີໄຊ, ສີມຸງຄຸນ, ໂພສີ, ໂພໄຊ, ປາກຊັນ, ສວນສະຫວັນ, ສີສະອາດ, ປາກປຶງ, ກວມເອົາສາມກຸ່ມບ້ານຄື ກຸ່ມບ້ານເທດສະບານ 1 ມີ 10 ຊຸມຊົນ, ກຸ່ມບ້ານເທດສະບານ 2 ມີເຈັດຊຸມຊົນ, ກຸ່ມບ້ານກ້ວຍອຸດົມມີສາມຊຸມຊົນ, ມີພົນລະເມືອງທັງໝົດ 25,688 ຄົນ, ຍິງ 13,200 ຄົນ, ມີຄອບຄົວທັງໝົດ 5,100 ຄອບຄົວ. ອາຊີບຂອງປະຊາຊົນສ່ວນຫຼາຍແມ່ນດຳເນີນທຸລະກິດ, ຄ້າຂາຍ, ການບໍລິການ, ທຳການຜະລິດ, ປູກຝັງ, ລ້ຽງສັດ. ຈຸດປະສົງຂອງການສ້າງຕາແສງ ແມ່ນເປັນການຜັນຂະຫຍາຍນິຕິກຳຂອງຂັ້ນເທິງ ເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆຢູ່ພາຍໃນເມືອງລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກໃຫ້ໄດ້ຮັບຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຮັບປະກັນໃຫ້ຂອບເຂດພື້ນທີ່ດັ່ງກ່າວໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ ແລະ ວຽກງານກະສິກຳ ເພື່ອເປັນການຮອງຮັບການຂະຫຍາຍຕົວຂອງພົນລະເມືອງໃນອະນາຄົດ. ເພື່ອເຮັດໃຫ້ວຽກງານການນຳພາຊີ້ນຳ, ວຽກງານບໍລິຫານ ແລະ ວຽກງານການບໍລິການຕາແສງໄຊຈະເລີນ ໄດ້ຈັດຕັ້ງປະຕິບັດບັນດາຄາດໝາຍທີ່ວາງໄວ້ 5 ປີໃນຕໍ່ໜ້າ. ປະທານຄະນະປົກຄອງເມືອງປາກຊັນຕົກລົງແຕ່ງຕັ້ງທ່ານ ຂັນທະວີ ກາວສີ ກຳມະການພັກເມືອງປາກຊັນ ເປັນປະທານຄະນະກຳມະການຕາແສງໄຊຈະເລີນ, ແຕ່ງຕັ້ງທ່ານ ບຸນລ້ຽງ ຫຸມພັກດີ ແລະ ທ່ານພັນຕີ ຈັນສະໝອນ ບຸນທະວີວົງ ເປັນຮອງປະທານ, ພ້ອມແຕ່ງຕັ້ງບຸກຄະລາກອນຮັບຜິດຊອບຫ້າໜ່ວຍງານຈຳນວນ 10 ທ່ານ. ໂອກາດດັ່ງກ່າວນີ້, ທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ຮ່ວມກັບຄະນະປະທານ ໄດ້ເປັນກຽດຕັດແຖບຜ້າ ລ້ານຄອງເກົ້າບາດ, ເປີດປ້າຍ, ປ່ອຍປຸມເປົ້າຂຶ້ນສູ່ທ້ອງຟ້າ ເພື່ອຢັ້ງຢືນວ່າພິທີປະກາດສ້າງຕັ້ງຕາແສງໄຊຈະເລີນ ເມືອງປາກຊັນເປັນທາງການ.